ຈຸດນີ້ ນີ້ຄືຝັ່ງນີ້. ສະບາຍດີຕອນເຊົ້າພີ່ນ້ອງ, ມື້ນີ້ມື້ທີສອງ ສະບາຍດີຕອນເຊົ້າ. ຕອນເຊົ້າຢູ່ທີ່ບ້ານແກ້ງອາລ້ອງເດ້ ເກັບພາບຕອນເຊົ້າພີ່ນ້ອງມື້ນີ້. ບັນຍາກາດຕອນເຊົ້າພີ່ນ້ອງ ນັ່ງປີ້ງໄຟຊາວບ້ານ. ໂອ້ ໝາກກະບົກເນາະແມ່ເຖົ້າເນາະ ເອົາໄປຂາຍເນາະ. ນ້ອງໆເພິ່ນພາກັນປີ້ງໄຟ ໜາວອາກາດ. ໂອ້ ຫຼາຍຄູ່ຫຼາຍຄົນເລີຍບັດນີ້. ໂອ້ ນ້ອງໆເພິ່ນນັ່ງປີ້ງໄຟ ສະແງນເນຍ ສະແງນ. ຕົວນີ້ຕົວຮຽນກັນນີ້ວັນເດີ ວັນຈັນ ຕົວຮຽນກັນນີ້ ຕະເວັນ. ໂອ້ ນີ້ຮຽນ ນ້ອງໆເພິ່ນຢູ່ໃນໝູ່ບ້ານແກ້ງອາລ້ອງນີ້ ຕອນເຊົ້າພີ່ນ້ອງ. ບັດນີ້ດຽວເກັບພາບຕໍ່ເນື່ອງພີ່ນ້ອງ ບໍ່ວ່າຈະເປັນທາງເຊ ສຳລັບມື້ນີ້ ວິດີໂອນີ້ພີ່ນ້ອງເນາະ ສ້າງສະພານໄມ້ຂົວ ກ່ອນຊິເຂົ້າໄປລົງໄປພຸ້ນ ຈະເກັບພາບໃນໝູ່ບ້ານກັນກ່ອນຕອນເຊົ້າ ຕອນນີ້ເວລາ 6 ໂມງ. ຕອນເຊົ້າພີ່ນ້ອງລົງໄປທີ່ເຊກ່ອນ ເບິ່ງເຂົາສ້າງສະພານຂົວໃໝ່ ມື້ທີສອງພີ່ນ້ອງ. ຢ້ຳອີກເທື່ອໜຶ່ງເດີ ສາລີເກັບພາບໃຊ້ຊີວິດໃນໝູ່ບ້ານ 2 ວັນ 1 ຄືນ. ສຳລັບມື້ນີ້ ເຂົາເລີ່ມສ້າງແລ້ວ ແຕ່ເຊົ້ານີ້ເຂົາລົງໄປແລ້ວນະ. ໝາກກະບົກ ເອື້ອຍບໍ່ໄດ້ໄປເຮັດບໍ່ເຖົ້າບໍ່? ບໍ່ໄດ້ໄປສ້າງຄົວ. ຜູ້ຊາຍເຂົາເຮັດບໍ່? ໂດຍ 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 ເອົາ. ໂອ້ ອັນນີ້ໝາກກະບົກເນາະເຖົ້າເນາະ. ອັນນີ້ເອົາຝຸ່ນຂີ້ງົວມາໃສ່ຜັກ. ໃສ່ຜັກ. ໂອ້ ໂດຍ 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 ເອົາ. ເຖົ້າບໍ່ໄດ້ໄປເຮັດຄົວບໍ່? ບໍ່ ຜົວໄປເຮັດ ຜົວໄປເຮັດ ຜູ້ຊາຍເນາະ. ໂອ້ ໂອເຄຊະ ເອົາ. ໂອ້ ໂດຍ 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 ເອົາງົວເພິ່ນນີ້. ໂອ້ ອໍ ເຖົ້າບໍ່ໄດ້ໄປເຮັດຄົວບໍ່? ບໍ່ໄດ້ໄປເຮັດຄົວບໍ່? ຜູ້ຊາຍໄປເຮັດ. ໂອ້ ຕະຣັງຕະ ຕະຣັງຕະປີ ຕະຣັງຕະດອຍ ສະມຽງລາວຕະ. ເອົາ ໂອເຄ ໂອເຄຊະນີ້. ໂອ້ ຕົວນີ້ເປັນລົດຈັກມໍເຕີໄຊທີ່ເຂົາຈອດໄວ້ໃນຈຸດນີ້. ຜູ້ຄົນມາແຕ່ບ້ານອື່ນມາເຮັດນະ ເຂົາມາຈອດຢູ່ນີ້ເດ້. ໂດຍສະເພາະເຂດນີ້ຫຼາຍໝູ່ບ້ານເດ້ທີ່ເຂົາມາຮ່ວມມາສ້າງຊ່ອຍກັນເຮັດ. ສຳລັບຈຸດນີ້ ດຽວເອົາກ້ອງຝັ່ງເຊກ່ອນ ຝັ່ງເຊທີ່ເຂົາເລີ່ມສ້າງກໍຝັ່ງນີ້ເດ້ນີ້. ເຂົາທາງພຸ້ນຕອກໄມ້ປຸກປັກປຸກປັກແລ້ວພີ່ນ້ອງ ແຕ່ເຊົ້າແລ້ວເຂົາເຮັດນີ້. ມາເບິ່ງທາງເຊ ຈຸດທີ່ເຂົາສ້າງຂົວນີ້ ມີລົດຂົນມາແຕ່ບ້ານອື່ນນຳ ທີ່ມາຮ່ວມໄດ້ເຮັດ ມາເຮັດໃນຈຸດນີ້. ບ້ານນີ້ 100 ກວ່າຫຼັງຄາເຮືອນນະຄອບພີ່ນ້ອງ. ສ່ວນໄມ້ພວກນີ້ກໍເປັນໄມ້ທີ່ເຂົາຈະເອົາໄປສ້າງຂົວນະ ແມ່ນໝົດເດ້ນີ້ ອົງປະກອບໃນຈຸດນັ້ນໆລະ. ຕົວນີ້ກໍແມ່ນໝົດນີ້ ນີ້ກໍແມ່ນໝົດ ລຳໄມ້ໄລ່ ໄມ້ບົງ ຕັດມາຈາກພື້ນປ່າ ມາໂຮມໆໄວ້ ແລ້ວກໍມາສ້າງ ເອົາອອກຄົນລະ 80 ລຳ ຄືວ່າລວມທັງໝົດ ທັງໄມ້ນ້ອຍໄມ້ໃຫຍ່. ນ້ອງໆໄດ້ມາຊ່ອຍຄືກັນບໍ່ນີ້ບໍ່? ພວກເຈົ້າກໍໄປເຮັດຄືກັນບໍ່ລະ? ປະຕະປະກີເຕຍະ ເຕຍະຕະ. ໂອ້ ໂອ້. ນ້ອງໆກໍເບິ່ງ ບາງກຸ່ມເຂົາບໍ່ໄດ້ໄປນັ້ນເດ້. ສະເລະນະຍະໂນ ຖາມປະຊາຊົນເຜົ່າກັບເຖົ້າໆເພິ່ນ. ເຖົ້າໄປເຮັດບໍ່ໄດ້ກໍເບິ່ງເນາະເຖົ້າເນາະ. ເຂົານັ່ງເບິ່ງເດີພີ່ນ້ອງ. ເຂົາເລີ່ມເຮັດແລ້ວບັດນີ້ ນີ້ ເລີ່ມເຮັດແລ້ວຕອນເຊົ້າ. ຂັ້ນຕອນທຳອິດ ຄົວແກງອາລ່ອງເມືອງນອງພີ່ນ້ອງ. ຈຸດນີ້ລະ ບາງທ່ານບາງຄົນກໍຈະເຄີຍເຮັດການສ້າງການເຮັດແບບອື່ນຕ່າງໆທົ່ວໄປ ຕາມທີ່ມີການເຜີຍແຜ່ ແລະ ໂຊຊຽວຕ່າງໆ. ແຕ່ວ່າທີ່ສາລີຖ່າຍມື້ນີ້ເປັນຄລິບແລກນີ້ລະພີ່ນ້ອງ ການເຮັດເລີ່ມຕົ້ນທຳອິດ. ນຳໃສ່ພີ່ນ້ອງ ແກງອາລ່ອງນຳເຊລະນອງ. ນີ້ຄືເຊລະນອງເດ້ ທີ່ເຂົາສ້າງຄົວມື້ນີ້ນະ. ທາງພຸ້ນປົກປັກປົກປັກແລ້ວ ເລີ່ມເຮັດແລ້ວ. ຍັງມືດໆຢູ່ເລີຍຕອນນີ້ ເພາະວ່າຕອນເຊົ້າເດ້ພີ່ນ້ອງ. ດຽວເບິ່ງຂັ້ນຕອນທຳອິດເຂົາເຮັດນີ້. ເຂົາມີການສ້າງແບ່ງເປັນກຸ່ມ. ມາເບິ່ງອຸປະກອນເພິ່ນເຮັດ ມີຕະປູ ມີເຊືອກລວດເດ້. ໂຕນີ້ເຊືອກມັນ ເພິ່ນເນັ່ງໄປນີ້ ໜ້າຈະເປັນຈຸດສູນກາງນະ ເພິ່ນເນັ່ງໄວ້ ເພິ່ນປັກຫຼັກ. ອັນນີ້ຫຼັກເກົ່າເດ້ ຕາມເບິ່ງນີ້. ນີ້ມາເບິ່ງອຸປະກອນເພິ່ນເຮັດ ມີເຊືອກລວດ ໂຕນີ້ເຊືອກລວດເອົາໄປມັດຕ່າງໆ ບໍ່ວ່າຈະເປັນຕະປູ. ໃນຄລິບຫຼັງກໍມີການຖ່າຍ ແລະ ບັນຍາຍເລື່ອງຕະປູຂອງເພິ່ນ. ສຳລັບມື້ທີສອງນີ້ກໍເລື່ອງລາວອີກແບບໜຶ່ງ. ນີ້ ມີການມັດ ມີການເນັ່ງໃສ່ສາຍເຊືອກຕ່າງໆ ພຸ້ນແຫຼະ. ທາງນັ້ນເລີ່ມເຮັດ ເລີ່ມຕອກ ເລີ່ມຄຳຕະປູຕ່າງໆ. ສຳລັບຈຸດນີ້ເຂົາຈະແບ່ງກັນເປັນກຸ່ມ ເປັນກຸ່ມກໍຄື 12 ກຸ່ມໃນໝູ່ບ້ານ ກໍຄື 100 ກວ່າຫຼັງຄາເຮືອນ. 12 ກຸ່ມ ກຸ່ມໜຶ່ງກໍຈະມີຢູ່ຫຼາຍຫຼັງຄາເຮືອນ ສຳລັບເປັນກຸ່ມເປັນກຸ່ມພີ່ນ້ອງເນາະ ແບ່ງກັນເຮັດໄດ້. ບໍ່ແມ່ນແຕ່ຈຸດນີ້ ຝັ່ງນີ້ ຝັ່ງພຸ້ນກໍມີການເຮັດ. ກຸ່ມໜຶ່ງກໍສ້າງມາແຕ່ພຸ້ນມາພີ້ ແລະ ກຸ່ມນີ້ກໍສ້າງມາແຕ່ພຸ້ນຂ້າມໄປຝັ່ງພຸ້ນ ສົມທົບກັນໃນຈຸດກາງພີ່ນ້ອງເນາະ. ສາມາດສ້າງຂົວແບບນີ້ນະ ພາຍໃນມື້ດຽວພີ່ນ້ອງ. ຈຸດນີ້ເບິ່ງນຳກັນ ລຸ້ນນຳກັນ. ຕອນນີ້ເວລາ 6 ໂມງເຊົ້າ. ບໍ່ດົງຢາວພອນເດ້ບໍ່? ດົງເກົ່າ. ຍ້ອນນີ້ຍ້ອນ ກໍລະແຕ່ເມືອງພີນທີ່ເວີຍລະກວນ ແອມາອຸ່ນນຳໝໍຢູ່ດັງ. ກວ່າເລີຍຄັບ. ຕົວນີ້ເປັນອາວຸດ ຫຼືວ່າພ້າທີ່ເຂົາເອົາຕັດໄມ້ເດ້ ນີ້ ພວກນີ້ຈະເປັນພ້າ ແລະ ມີດ ນີ້ ຄ້ອນຕີ ປະມານນີ້ເລີຍ ອາວຸດຫຼັກໆຂອງເພິ່ນ ມີຕະປູ. ຂົວຈຸດນີ້ເຄີຍມີຊື່ສຽງລຽງນາມ ຖືວ່າການສ້າງແບບພາຍໃນມື້ດຽວ ພີ່ນ້ອງເນາະ ທັງ 12 ກຸ່ມ 12 ກຸ່ມນີ້ເຂົາຈະແບ່ງກັນໝົດໝູ່ບ້ານ ແຕ່ວ່າຫຼັກໆເລີຍມີຂັ້ນຕອນແບ່ງກໍຄື ເຂົາໄລ່ເປັນບຸກຄົນໄດ໋ ພາຍໃນໝູ່ບ້ານນະ ພາຍໃນຄອບຄົວ ຄອບຄົວໜຶ່ງບໍ່ຈຳກັດວ່າມີກີ່ຄົນທີ່ຈະເຂົ້າຮ່ວມນະ ມາເຮັດ ຫຼືວ່າອອກເງິນ ອອກທຶນຕ່າງໆ ຫຼັກໆເລີຍມີການອອກໄມ້ຄົນລະ ຕາມທີ່ຜູ້ໃຫຍ່ໃນໝູ່ບ້ານ 86 ລຳ ສຳລັບຕໍ່ຄອບຄົວໜຶ່ງກໍປະມານນັ້ນເດ້ ຕາມທີ່ອ້າຍຄົນໜຶ່ງເວົ້າໃນຄລິບຫຼັງເມື່ອຊ່ວງມື້ວານສາລີຖ່າຍ ແລ້ວກໍເງິນນີ້ 50 ຂຶ້ນໄປ ຢ່າງເຊັ່ນ 50 60 ພັນກີບຕໍ່ຄົນ ຫຼືວ່າພາຍໃນຄອບຄົວກໍໄດ້ ແຕ່ຫຼັກໆເລີຍກໍມີການ ຖ້າຄົນໃນຄອບຄົວມີຢູ່ຫ້າຄົນ ກໍຈະເຮັດໝົດຫ້າຄົນກໍໄດ້ ຈົດເຂົ້າບັນຊີ ຍາມມີເງິນທີ່ເກີດຂຶ້ນລາຍໄດ້ຈຸດນີ້ກໍຈະແບ່ງກັນບຸກຄົນທີ່ມີຊື່ສຽງ ຫຼືວ່າມີຊື່ໃນບັນຊີທີ່ເຂົ້າມາຮ່ວມມາເຮັດມາສ້າງໃນຈຸດນີ້ ກໍຈະມີການແບ່ງເງິນສຳລັບພາຍຫຼັງ ພີ່ນ້ອງເນາະ ເປັນຊ່ອງທາງຫາລາຍໄດ້ ຫຼືວ່າເສັ້ນທາງສັນຈອນກະແມ່ນພີ່ນ້ອງ ໄດ້ທັງສອງຢ່າງເລີຍຂອງເພິ່ນ. ຖ້າວ່າມີງານແຕ່ງງານກິນດອງຕ່າງໆເກີດຂຶ້ນ ກໍຈະມີການຂ້າມຂົວຈຸດນີ້ ໂດຍສະເພາະແກ່ເຄື່ອງຂອງລົດບັນທຸກຕ່າງໆ ພີ່ນ້ອງເນາະ. ເລື່ອງລາວທີ່ສາລີເລົ່ານີ້ກໍຄືຢາກໃຫ້ FC ໄດ້ເຂົ້າໃຈນຳກັນນະ ມີການສ້າງຂົວສະພານ ສັນຈອນຈາກເມືອງ ໄປຫາໝູ່ບ້ານເພິ່ນນີ້ ຂ້າມໄປນີ້ກໍມີອີກຫຼາຍໝູ່ບ້ານສຳລັບຝັ່ງນີ້ ແລ້ວກະຂ້າມຝັ່ງນີ້ໄປຝັ່ງພຸ້ນ ກໍຄືເຂົ້າໃນເມືອງ ກໍຕ້ອງສັນຈອນດ້ວຍຂົວແບບນີ້ ໂດຍສະເພາະລະດູທີ່ວ່າມີ ເລີ່ມຊ່ວງທ້າຍປີຂອງຝົນພີ່ນ້ອງເນາະ ແລ້ວກໍຈະມີການສ້າງແບບນີ້ທຸກປີ ແຕ່ວ່າປີນີ້ທີ່ສາລີຖ່າຍນີ້ໜ້າຈະເປັນປີສຸດທ້າຍ ຫຼື ທ້າຍສຸດ ປີຕໍ່ໄປກໍໜ້າຈະບໍ່ມີການສ້າງຂົວ ເພາະວ່າຂົວປູນຊີມັງຢ່າງດີ ສວຍງາມ ຢູ່ທາງລຸ່ມ ຫ່າງຈາກຈຸດນີ້ປະມານຢູ່ 300-400 ແມັດ ພີ່ນ້ອງເນາະນະ. ຫ່າງກັນຢູ່ປະມານ 300-400 ແມັດ ຈາກຈຸດນີ້ໄປຫາຂົວໃໝ່ຢູ່ພຸ້ນ ກ້ອງອາດຈະຊູມໄປບໍ່ຮອດ ແລະ ຕໍ່ໄປກໍຈະບໍ່ມີການສ້າງແບບນີ້. ສາລີມາຖ່າຍທຳຄລິບເປັນຄັ້ງແລກຕອນນີ້ ຕອນເຊົ້າເວລາ 6 ໂມງນະພີ່ນ້ອງ ມື້ວັນຈັນມື້ນີ້. ວັນຈັນມື້ນີ້ ມື້ທີ່ເຂົາສ້າງຕອນນີ້ພີ່ນ້ອງເນາະ. ວັນຈັນ ວັນທີ 8 ພີ່ນ້ອງເນາະ ມື້ນີ້ ເດືອນນີ້ເປັນເດືອນທັນວາຄົມຂອງໄທເດ້. ຖ້າວ່າເປັນຝັ່ງໄທກໍທັນວາຄົມ ສຳລັບເດືອນນີ້ພີ່ນ້ອງເນາະ ຫຼືວ່າເດືອນ 11 ເຂົ້າເດືອນ 12 ໃນລາວ. ພີ່ນ້ອງເນາະ ສຳລັບການສ້າງຂົວໃນມື້ນີ້ວັນທີ ກໍຕາມທີ່ສາລີເອີ່ຍເຖິງນັ້ນລະ ກໍຄືວັນທີ 8 ຂອງວັນຈັນ. ເວລາຕອນນີ້ນີ້ເດ້ 7 ໂມງແລ້ວເດ້. ສາລີວ່າ 6 ໂມງ 7 ໂມງແລ້ວ 17 ນາທີແລ້ວ. ພີ່ນ້ອງນີ້ ການຕອກຕະປູເຮັດຕ່າງໆ ຫຼາຍໆຢ່າງຂັ້ນຕອນ. ບໍ່ແມ່ນແຕ່ຝັ່ງນີ້ເດີ ຝັ່ງພຸ້ນເຂົາກໍສ້າງ ກຸ່ມໜຶ່ງກໍສ້າງມາແຕ່ພຸ້ນມາພີ້ ແລະ ກຸ່ມນີ້ກໍສ້າງມາແຕ່ພຸ້ນ ສົມທົບຢູ່ພຸ້ນ. ແກ້ງອາລ່ອງ ເມືອງນອງ ແຂວງສະຫວັນນະເຂດ ຈາກຈຸດນີ້ ຫ່າງຈາກຈຸດນີ້ໄປຫາເມືອງ ປະມານຢູ່ 5 ຫຼື 6 ກິໂລ ຈາກເມືອງໄປຫາຈຸດນີ້ປະມານຢູ່ 5-6 ກິໂລນີ້ແຫຼະພີ່ນ້ອງເນາະ. ຈາກເມືອງນອງໄປຫາບ້ານດົງກໍປະມານຢູ່ 30 ກິໂລ ຈາກບ້ານດົງໄປຫາເຊໂປນກໍປະມານ 20 ກວ່າກິໂລ ເກືອບ 30 ພີ່ນ້ອງເນາະ. ຈາກເຊໂປນໄປຫາບ້ານສາລີກໍ 20 ກວ່າກິໂລ. ສຳລັບຈຸດນີ້ກໍຄືໃຊ້ເວລາເດີນທາງຈາກບ້ານສາລີໄປຫາຈຸດນີ້ປະມານຢູ່ 80 ກິໂລພີ່ນ້ອງເນາະ. 80 ກິໂລ ຈາກບ້ານສາລີໄປຫາຈຸດນີ້ ຈາກເມືອງພີນໄປຫາຈຸດນີ້ 80-90 ກິໂລ. ບໍ່ແມ່ນງ່າຍໆເດ້ພີ່ນ້ອງ ເພື່ອຊິເຂົ້າມາຮອດ. ສາລີເກາະຕິດວິຖີຊີວິດຈຸດນີ້ເປັນມື້ທີສອງ ມື້ນີ້ເປັນມື້ສ້າງຂົວ. ໃນຄລິບໜຶ່ງກໍຈະມີການຖ່າຍທຳໃນໝູ່ບ້ານ ກຽມງານຕ່າງໆ. ມື້ນີ້ເປັນມື້ລົງມືເຮັດ ມີທັງຜູ້ຍິງນຳ. ຜູ້ໃດທີ່ມາເຮັດກໍຄືມີການແບ່ງເງິນຄຳທີ່ເກີດຂຶ້ນລາຍໄດ້ເມື່ອຫຼາຍເດືອນຂ້າງໜ້າ ກໍຈະມີການແບ່ງຊື່ສຽງຄົນທີ່ມາເຮັດ ອອກທຶນຕ່າງໆ. ຫຼັກໆເລີຍຕ້ອງໄປຫາໄມ້ພວກນີ້ ປະມານ 60 ກວ່າ 70 ກວ່າຫຼັງຄາ ກວ່າລຳ ບໍ່ວ່າຈະເປັນໄມ້ນ້ອຍໄມ້ໃຫຍ່ປະປົນກັນໄປ. ແຕ່ລະລຳຈະເປັນໄມ້ເນື້ອດີ ເນື້ອແຂງທັງນັ້ນເດ້. ສັງເກດໄມ້ພວກນີ້ນີ້ ບໍ່ແມ່ນໄມ້ອັນນັ້ນນະພີ່ນ້ອງ ໄມ້ເນື້ອດີ. ຫຼັງຈາກທີ່ສ້າງອັນເສົາແບບນີ້ແລ້ວ ກໍຈະສ້າງດ້ວຍວິທີການເຂົາປູໄດ້. ບາດນີ້ເຂົາປູແລ້ວຂັ້ນຕອນງ່າຍເຂົາວ່າ. ດຽວຖ້າເບິ່ງແມ່ນ້ອງ ມື້ນີ້ເກັບພາບຈົນຮອດຂັ້ນຕອນສຸດທ້າຍທ້າຍສຸດ. ອັນນີ້ຝັງເສົາແລ້ວ ບາດນີ້ເຂົາຝັງເສົາ. ບາງຄົນກໍຕັດໄມ້ ບາງຄົນກໍ ນີ້ກໍສັກຫຼັກ ເປັນຫຼັກນີ້. ເຂົາເລີ່ມປູສະພານແລ້ວນະ ບາດນີ້ເຂົາປູເສັ້ນໄມ້ໃຫຍ່ໆແລ້ວນະ. ຂັ້ນຕອນທຳອິດເພິ່ນປູແລ້ວນະ ອັນນີ້ຕັດ. ທາງນີ້ກໍລາກໄມ້ຢູ່ ເມື່ອກີ້ສາລີຊອຍໄປ ໄມ້ຍາວເດ້ ໄມ້ທີ່ເຂົາປູພື້ນນັ້ນແຫຼະ. ບໍ່ ໄມ້ຄອບຄົວຫຍັງລະຕະ ໄມ້ລະຕະ. ນ້ອງເພິ່ນນີ້ພາກັນເຮັດຜູ້ສາວໃນໝູ່ບ້ານ. ຊ່ອຍກັນເຮັດ ຜູ້ຍິງຜູ້ຊາຍພີ່ນ້ອງ. ເອົາ ບັດນີ້ສາລີລົງມາອີກພີ່ນ້ອງ ຕັດພາບມາເປັນຊົ່ວໂມງນະ ສາລີຂຶ້ນໄປເມື່ອກີ້ ມັນລົງມາອີກຕອນນີ້ ເພິ່ນເລີ່ມຕອກຕະປູ ລົງຕະປູຕ່າງໆແລ້ວເດ້. ຕະປູນີ້ມັນຫຼາຍເກັດຢູ່ ປະມານ 60 ເກັດພຸ້ນແຫຼະໝົດນະ. ຈື່ບໍ່ອ້າຍ ຕະປູໝົດຈັກເກັດໝົດນັ້ນນະ? ຫຼາຍເຕີບບໍ່? ກຸ່ມໜຶ່ງມີຢູ່ຈັກຄົນເກາະ? 10 ເນາະ 10 ຄົນເນາະ. ມີ 12 ກຸ່ມບໍ່? ເອີ ນີ້ຈຸເຮົານີ້ 12 ຈຸເຮົາ ຈຸເຈົ້ານີ້ 12 ແບ່ງກັນເດ້ ຈຸໜຶ່ງ 12 ຄົນ. ໂອ້ ຈຸໜຶ່ງ 12 ຄົນພີ່ນ້ອງ 100 ກວ່າຄົນແລ້ວເນາະ. ນີ້ເຂົາອັນນັ້ນແຫຼະນີ້. ໂອ້ ອັນນີ້ບ່ອນຕໍ່ໄດ໋ນີ້ເນາະ. ບ່ອນຕໍ່ ປີນີ້ກັບປີກາຍນີ້ຄືກັນບໍ່? ຄືກັນເນາະ ບໍ່ມີສູງບໍ່ມີຕ່ຳຈົນເກີນໄປເນາະ. ຄວາມກວ້າງຈັກແມັດກໍອ້າຍນີ້ ໄດ້ບໍ່ 2-3 ແມັດບໍ່? 2 ແມັດ 2 ແມັດປາຍເນາະ. ຄວາມຍາວນີ້ 200 ແມັດພຸ້ນແຫຼະພີ່ນ້ອງ 270 ເພິ່ນວ່າ ປະມານນັ້ນ. ອ້າຍຄົນໜຶ່ງບອກໃນຄລິບຫຼັງເມື່ອວານນີ້ ເພິ່ນເລີ່ມຕອກ ບາງຄົນກໍເລີ່ມໄປກິນເຂົ້າ ໄປກິນເຂົ້າ ໄປພັກທ່ຽງພີ່ນ້ອງນະ ນີ້. ໂອ້ ເອົາ ຍ່າງໄດ້ແລ້ວເດ້ບັດນີ້ເດ້. ເອີ ຍ່າງໄດ້ແລ້ວ ໜາວເນາະ. ສູ້ໆ ຈັກໜ້ອຍກໍສານກໍແລ້ວເນາະ. ຍັງອີກໜ້ອຍໜຶ່ງ ມີເຊືອກລວດ ມີຕະປູມັດ. ເອົາ ພີ່ນ້ອງຍ່າງໄປທາງນີ້ກ່ອນ. ອັນນີ້ຍ່າງໄດ້ແລ້ວໄດ໋ນີ້ເດ້. ນີ້ທີມງານຫຼາຍຄົນເປັນກຸ່ມເປັນກຸ່ມພີ່ນ້ອງ ໄດ້ເຫັນການສ້າງສະພານ ຫຼືວ່າຂົວໄມ້ໃນມື້ນີ້. ແລ້ວບັດນີ້ນີ້ເຂົາເກັບຖົງ ຫ້ອຍຖົງໄວ້ໃນນີ້ ເຊືອກເຫຼັກ. ຂຶ້ນກິນເຂົ້າແລ້ວບັດນີ້ ຂຶ້ນກິນເຂົ້າເນາະ. ໂອ້ ຈັກໜ້ອຍລົງມາເຮັດເອງເນາະ. ໂອ້ ເອົາ ໂອເຄ ວ່າຊັ້ນ ຂຶ້ນກິນເຂົ້າ ຈັກໜ້ອຍລົງມາເຮັດອີກເພິ່ນວ່າ. ໂອ້ ດຽວກໍເພິ່ນຊິປູໄດ້ບັດນີ້ເດ້ ຊິຕອກເພີ່ມເຂົ້າໄປອີກ. ແລ້ວກໍຊິປູ ຂັ້ນຕອນຕໍ່ໄປກໍຄືປູ ຍາວປະມານຢູ່ 200 ປາຍແມັດພີ່ນ້ອງ 200 ປາຍ ປາຍນີ້ກໍຄື 60-70 ແມັດພຸ້ນລະ. ນີ້ ນັ້ນກໍຕອກຢູ່ນະ ເອົາ ຕອກ ຕອກ ສູ້ໆ. ອ່ະ ໄປກ່ອນເດີ ເດີ ໄລຍະນຳນີ້ ນີ້ກໍຕັດຢູ່ທາງນີ້ ເພິ່ນຕັດຢູ່ທາງນີ້. ໂອ້ ໄມ້ເນື້ອດີເນື້ອແຂງເດ້ ຕາມເບິ່ງນີ້ ໄມ້ຕິວ ໄມ້ອັນນັ້ນ. ໂອ້ ພີ່ນ້ອງເອີຍ ຫຼາຍໆຢ່າງນີ້. ເອົາ ເອົາ ກາບທັກທາຍສະບາຍດີ 27 ຄົນ ຕອນນີ້ທາງໂຊນເຮົາເນາະ ພີ່ນ້ອງເອີຍ. ເລີ່ມຕົກແລ້ວ ຕົກຢູ່ແປະດຽວນີ້ນະ. ໂອ້ ບໍ່ເປັນຫຍັງ. ເພິ່ນຕອກປຸກປັກປຸກປັກເລີຍພີ່ນ້ອງເນາະ. ບາງກຸ່ມກໍເລີ່ມໄປກິນເຂົ້າ ມີເມັດຝົນລົງມາແລ້ວ ຕອນນີ້ຝົນໜ້າຈະຕົກບໍ່ມື້ນີ້? ເອີຍ ພີ່ນ້ອງ ມີເມັດຝົນລົງມາໂປຍປາຍແລ້ວ ບາງທີກໍມີອາການຝົນຕົກພ້ອມ. ຕັ້ງແຕ່ເຊົ້ານີ້ມືດຄຶ້ມເລີຍ ປູແບບນີ້ເນາະ. ກໍສານເດ້ ປູກໍສານຢ່າງດີ ເອົາເຊືອກລວດມາມັດກາງເລີຍ ຢູ່ໃນຈຸດຊັ້ນກາງໄດ້ເດ້ນີ້. ຈຸດນີ້ກາງເລີຍ. ອັນນີ້ເປັນໄມ້ໄລ່ທີ່ເຂົາປູກັນແບບນີ້ ມີຄວາມໜາເປັນພິເສດຢູ່ໄມ້ນີ້ນະ. ເຂົາແປງຫຼາຍຢ່າງຢູ່ແຫຼະນີ້ເດ້. ໂອ້ ແລ້ວກໍມີອັນເຫຼັກນີ້ກ່ຽວເນາະ. ໂອ້ ມີເຫຼັກກ່ຽວແລ້ວ ເພື່ອຊິແໜ້ນເນາະ ໃຫ້ມັນແໜ້ນຄັກແນ່ ໃຫ້ມັນແໜ້ນຄັກແນ່. ມັນຕີງ ມັນຕີງແລ້ວມັນ ໂອ້ ຂາດເຫຼັກເລີຍ. ຄັນຕີງແລ້ວຂາດເຫຼັກ ຕໍ່ໄປມັນຊິຍຸບ ມັນຊິພັງເພງ່າຍເນາະ ຄັນບໍ່ມັດຕົວນີ້. ເພໜຶ່ງມາພັງເພ ສອງມາກະລົດມັນຊິໄຕ່ ບາງເທື່ອຖືກຢາງລົດແລ້ວ. ໂອ້ ຕ້ອງມັດດີໆເນາະ. ໂອ້ ໃຫ້ມັນລະອຽດຄັກແນ່. ນີ້ພີ່ນ້ອງ ມັນຊັດເຈນ ເພິ່ນເອົາໄວ້ຊົນເຫຼັກນີ້ໄວ້ຂ້າງໃນເດ້. ແມ່ນ ເປັນລວດອັນນີ້ນະ ຊົນລວດ ຊົນລວດເອົາໄວ້ຂ້າງພື້ນ ຢ້ານມັນຖືກຕະປູ. ໂອເຄ ໂອເຄ ເອົາ ອັນນີ້ທາງກາງເລີ່ມສານແລ້ວ. ໂອ້ ອ້າຍຄົນໜຶ່ງກໍແບກມາແລ້ວນະ ທາງນັ້ນ. ຄວາມຍາວປະມານ 200 ກວ່າແມັດ 260-70 ແມັດ ແມ່ນບໍ່ອ້າຍ? 200 ກວ່າແມັດເນາະ. 270 ປາຍແມັດ 270 ປາຍແມັດເດ້ທຸກຄົນ. ໂອ້ 70 ແມັດກໍຍາວພໍແຮງລະ ພາຍໃນມື້ດຽວທຸກຄົນ. ໃນຈຸດນີ້ເກັບພາບຫຼາຍນາທີສຳລັບເລື່ອງລາວໃນວິດີໂອນີ້. ນີ້ ເອົາແບກແລ້ວນີ້. ອໍ ໄປ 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 ບັດນີ້ເພິ່ນມາແລ້ວນີ້ ໜັກແລ້ວນີ້. ໂອ້ ໄມ້ໄລ່ທຸກຄົນ ໄມ້ໄລ່ໄມ້ບົງ ປະປົນກັນໄປ. ດຽວຍ່າງໄປຝັ່ງນີ້ກ່ອນພີ່ນ້ອງ ດຽວຍ່າງໄປທາງນີ້ກ່ອນ. ຝົນເລີ່ມມາແລ້ວ ເພິ່ນກໍເລັ່ງລີບນະເຮັດນະ. ອັນນີ້ແມ່ນໝົດເພິ່ນກອງໄວ້ກຽມຊິເຮັດເດ້. ສິ່ງທີ່ຊ້າທີ່ສຸດກໍຄືເພິ່ນເຮັດເສົາ ຫຼືວ່າຈຸດສຳຄັນທີ່ຄຶງເສົາຫຼັກກໍຄືເສົາ ເສົາທີ່ເພິ່ນຄ້ຳແຕ່ລະເສົາ ແຕ່ລະອັນນັ້ນ. ຍ້ອນຍາມປູນີ້ກໍງ່າຍຢູ່ເດ້ ຍາມປູນີ້ ປູພື້ນນີ້ງ່າຍຢູ່ເພິ່ນວ່າ. ແຕ່ສິ່ງທີ່ຍາກເສົາກັບຫີນທີ່ເພິ່ນຄ້ຳພວກນີ້ ກັນນ້ຳເດ້ ບາງທີມີຝົນຕົກນ້ຳຊິຂຶ້ນມາໜ້ອຍໜຶ່ງເດ້ ເດືອນຕໍ່ໄປເດ້ພີ່ນ້ອງ. ນີ້ກໍຕັດ ໂອ້ໂທ້ ຕັດແລ້ວບັດນີ້. ບາງບ່ອນກໍຕອກ ບາງບ່ອນກໍປູ ນີ້ປັກໄມ້. ໂອ້ ເອົາ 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 ໄປກ່ອນ ໄປກ່ອນ ອະນຸຍາດນຳເດີອ້າຍເດີ ໄປກ່ອນ ໄປຊົມທາງນີ້ກ່ອນພີ່ນ້ອງ. ກໍຖືວ່າຫຼາຍກຸ່ມຫຼາຍຄົນທີ່ມາເຮັດມາຊ່ອຍ. ໂອ້ໂທ້ ສາມາດຂ້າມໄດ້ແລ້ວນີ້ ຍ່າງໄດ້ແລ້ວ. ນີ້ຕະປູມັນຕອກຫຼາຍດອກ 100 ກວ່າຄົນທັງໝົດ ຜູ້ທີ່ມາສ້າງຂົວນີ້ນະ. ບໍ່ຈຳກັດວ່າມີຄອບຄົວໜຶ່ງຊິເລີ່ມລົງມືເຮັດຈັກຄົນ ຂໍແຕ່ມີຊື່ ຈົດຊື່ມາແລ້ວເຮັດໄດ້. ເອົາ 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 ບັດນີ້ຊຸລະມຸນນະ. ໄປກ່ອນເດີອ້າຍເດີ ໄປກ່ອນເດີ ອະນຸຍາດນຳລົບກວນແລ້ວບັດນີ້. ຫຼາຍຢ່າງພີ່ນ້ອງ. ບາງຄົນກໍເລີ່ມຕອກ ບາງຄົນກໍເລີ່ມປູ ບາງຄົນກໍຂຶ້ນໄປກິນເຂົ້າ ບາງກຸ່ມ. ພາຍໃນມື້ດຽວທຸກຄົນ ຂົວສະພານຈຸດນີ້ ກຳນົດການສ້າງພາຍໃນມື້ດຽວ. ມື້ທີສອງເພິ່ນອາດຈະຂຸດທາງ ທາງລົງທາງຂຶ້ນ. ສຳລັບມື້ນີ້ເພິ່ນຈະສ້າງໂຕນີ້ໃຫ້ແລ້ວພາຍໃນມື້ດຽວ. ຖ້າວ່າມີງານຕ່າງໆຕໍ່ໄປ ເດືອນຕໍ່ໄປກໍຈະມີງານກິນດອງບໍ ຈະບໍ່ເປັນປະເພນີຕ່າງໆໃນໝູ່ບ້ານ ກໍຕ້ອງຂ້າມສັນຈອນໃນຈຸດນີ້. ລົດໃຫຍ່ ລົດນ້ອຍ ມໍເຕີໄຊ ສາມາດຂ້າມໄດ້ ແລະກໍຖືວ່າງ່າຍ ແລະເປັນຄວາມສະດວກຂອງຊາວບ້ານ. ອີກຢ່າງກໍເປັນພິເສດເລີຍ ກໍຄືຫາລາຍໄດ້ ແລະຊາວບ້ານຈະເກັບເງິນຜູ້ຄົນທີ່ຂ້າມມາ ຢ່າງເຊັ່ນແຂກຄົນມາແຕ່ບ້ານອື່ນ ເມືອງອື່ນ ແຂວງອື່ນ ພີ່ນ້ອງ. ສະເພາະຄົນໄທທີ່ເຂົ້າມາທ່ຽວມາຊົມນີ້ຖືວ່າຫຼາຍເດ້ ມາຖ່າຍຄລິບ ມາທຳມາຫຍັງຕ່າງໆຫັ້ນນະ. ນີ້ ເອົາ ບາດນີ້ ດຽວຂ້າມໄປຝັ່ງນີ້ກ່ອນ. ຝັ່ງນີ້ນີ້ເລີ່ມອັນນັ້ນແລ້ວເດ້ ເລີ່ມຂັ້ນຕອນຊິປູແລ້ວ ແຕ່ຝັ່ງພຸ້ນກໍຍັງເຮັດຢູ່. ຖືວ່າຈຸດກາງນີ້ເພິ່ນຍັງເຮັດຢູ່ ຈຸດກາງນີ້ຍັງເຮັດຢູ່ ອຶກກະທຶກຢູ່. ມັນມີຫຼາຍກຸ່ມເດ້ພີ່ນ້ອງ ກຸ່ມໜຶ່ງກໍ 10 ກວ່າຄົນ. ສາຍນ້ຳເຊລະນອງ ທາງພຸ້ນເປັນລົງອັນນັ້ນເດ້ ຂົວໂຕປະເພດໃໝ່ນີ້ເລີ່ມແລ້ວແລ້ວນະ. ມີສາມເສົາສີ່ເສົາ ເຫັນແລ້ວ ສາມເສົາສີ່ເສົາ ເຫັນແລ້ວ. ໃນກ້ອງອາດຈະຊູມໄປບໍ່ຮອດ ຂົວທີ່ສ້າງໃໝ່ ສະພານສ້າງໃໝ່ ເປັນສະພານປູນ ຫຼື ຊີມັງຢ່າງດີເລີຍ. ຫ່າງຈາກຈຸດນີ້ປະມານຢູ່ 300 ຫຼື 400 ແມັດ. ແຕ່ວ່າຈຸດນີ້ຄືຂົວແກ້ງອາລ່ອງເກີດຂຶ້ນທຸກປີ 10 ກວ່າປີແລ້ວ ເພິ່ນວ່າເພິ່ນເຮັດຈຸດນີ້ຫຼາຍປີແລ້ວເດ້. ເລີ່ມສ້າງແບບນີ້ ແຕ່ກ່ອນກໍເຄີຍເຮັດແບບນີ້. ດຽວຊິຍ່າງໄປເລື້ອຍໆ ພີ່ນ້ອງ ຈົນຮອດຝັ່ງນັ້ນນະ ຊິຍ່າງໄປ. ຖືວ່າຍ່າງໄດ້ແລ້ວອັນນີ້ນະ ເນາະອ້າຍເນາະ ຍ່າງໄດ້ແລ້ວເນາະ. ສ່ຳນີ້ຍ່າງໄດ້ແລ້ວ ແລ້ວກໍຊິມີການປູອັນນັ້ນຕໍ່ ປູພື້ນ ສານຝາໄມ້ໄລ່ຕໍ່ ສຳລັບທາງເທິງ. ຂົວນີ້ນະ ຮັບນ້ຳໜັກລົດວີໂກ້ນີ້ສາມາດຂ້າມໄດ້ເດ້ ດີເບໂລ ລົດໄຖນາຕ່າງໆ ອີຕອກອີແຕນສາມາດຂ້າມໄດ້ ອາດຈະຮັບນ້ຳໜັກເປັນໂຕນຢູ່. ຈາກເມື່ອກ່ອນກໍເຄີຍເຫັນລົດໃຫຍ່ຂ້າມ ຄັນວ່າລົດບັນທຸກໜັກເກີນໄປ 3-4 ໂຕນ 5 ໂຕນ 7-8 ໂຕນຂຶ້ນໄປກໍໜ້າຈະບໍ່ໄດ້ເນາະພີ່ນ້ອງ. ອັນນີ້ສະພານແບບນີ້ເນາະ ໂອ້ ລົງໄປອາບນ້ຳໄດ້ເນາະ. ໂອ້ ໂທ້ ຕໍ່ໄປເຂົາຊິເອົາໂຕນັ້ນມາຂຶ້ນໃໝ່ເດ້ ມາສານນຳບັດນີ້ເດ້. ດຽວຍ່າງໄປຮອດຝັ່ງນີ້ກ່ອນ ອະນຸຍາດນຳເດີ. ກຸ່ມນີ້ຍັງຕອກກັນຢູ່ ຂະນະທີ່ບາງກຸ່ມຂຶ້ນໄປກິນເຂົ້າແລ້ວ. ໂອ້ ຕອກຢູ່. ຈຸດນີ້ເປັນຂັ້ນຕອນອີກຝັ່ງໜຶ່ງທີ່ເພິ່ນເຮັດທຳອິດເດ້ ເລີ່ມການສ້າງອັນໂຕແຜ່ນໄມ້ຝາໄມ້ໄລ່ ນີ້ການສ້າງທຳອິດ ຫຼືວ່າຂັ້ນຕອນທຳອິດ ສ້າງແບບນີ້ ກ່ອນຊິຕໍ່ຍອດຍາວໆ ຈົນຫຼາຍໆແຜ່ນນີ້ ເພິ່ນສານ ສັງເກດນີ້ ເພິ່ນສັບກັນສອງເສັ້ນ ສອງເສັ້ນໄດ໋ ສັບກັນສອງເສັ້ນແບບນີ້ນີ້. ລົດສາມາດຢຽບແບບມີຄວາມໂຍກໜ້ອຍໜຶ່ງ ກໍຈະນິ້ມນວນໄປຕາມກັນ ກໍຖືວ່າໄປໄດ້ມາງ່າຍຢູ່. ນີ້ເດ້ພີ່ນ້ອງ ເພິ່ນສານກັນແບບນີ້ ຂັ້ນຕອນທຳອິດ ສຳລັບຈຸດນີ້ ແລ້ວກໍຈຸດອື່ນໆກໍເປັນອີກແບບໜຶ່ງເນາະ. ສຳລັບຈຸດພຸ້ນນີ້ ຈະອວຍກ້ອງທາງນີ້ນຳ ຈຸດພຸ້ນກໍມີຄວາມຍາວ ຄົນນີ້ເລີ່ມທະຍອຍຂຶ້ນເມືອບ້ານເນາະ ແຕ່ວ່າຮອດເວລາກິນເຂົ້າທ່ຽງເດ້ພີ່ນ້ອງ ບາງຄົນກໍທະຍອຍຂຶ້ນໝົດແລ້ວ. ຕອນນີ້ຝັ່ງນີ້ນະພີ່ນ້ອງນະ ສາລີຍ້ອນມາຖ່າຍໃນຈຸດນີ້ ນີ້ຄືຝັ່ງນີ້. ໂອ້ ຝັ່ງນີ້ກໍເລີ່ມ ມັນນັ້ນຊິຮອດແລ້ວເນາະ ສົມທົບກັນ ຝັ່ງນັ້ນກັບຝັ່ງນີ້. ເຂົາມັດແບບນີ້ເດ້ ເຊືອກເຫຼັກເຊືອກລວດ ອັນນີ້ມາມັດ. ເອົາມາມັດແລ້ວກະ ອັນນີ້ຝັ່ງໜຶ່ງ ແລະ ຝັ່ງນັ້ນ ຜູ້ ຍາວໄປພຸ້ນ 270 ແມັດ. ເຮືອສອງລຳ ເຮືອເຂົານີ້ ເຂົາໃຊ້ງານນະ ເຮືອນ້ອຍໆນີ້ ແກ່ເຄື່ອງໜັກໆ ຢ່າງເຊັ່ນເສົານີ້ ປະກອບສ່ວນກໍຈະເອົາເຮືອພວກນັ້ນແຫຼະ ບາງຈຸດບາງບ່ອນກໍຈະມີການຕໍ່ເຕີມສົ່ງເສີມກັນໄປ. ພາຍໃນມື້ດຽວພີ່ນ້ອງ ຄວາມແປກ ແລະ ບໍ່ໜ້າເຊື່ອພີ່ນ້ອງ ບໍ່ໜ້າເຊື່ອວ່າຈະເຮັດໄດ້ແລ້ວພາຍໃນມື້ດຽວ. ຂັ້ນຕອນສ້າງ ຕົວນີ້ຂັ້ນໄດເດ້ ເພິ່ນເຮັດຂັ້ນໄດລົງນະ. ໂອ້ ຂັ້ນໄດລົງໄປເນາະ. ເອົາ ອະນຸຍາດໄປນຳເດີອ້າຍເດີ ໄປນຳເດີ ໄປນຳເດີ. ນີ້ເດ້ ເພິ່ນສານພີ່ນ້ອງ ໄມ້ໄລ່ ທັງໝົດນີ້ເປັນໄມ້ໄລ່ ມີທັງໄມ້ເປັນ ໄມ້ເລີ່ມຕາຍ ປະປົນກັນໄປ. ຖືວ່າມື້ແລງນີ້ແລ້ວເດ້ ອັນນີ້ເດ້. ຖ້າເບິ່ງຕອນແລ້ວພີ່ນ້ອງ ຖ້າວຽດສາລີມີໂອກາດໄດ້ໄປອັບເດດອີກເທື່ອໜຶ່ງ ໜ້າຈະເປັນມື້ອື່ນ. ສາລີຊິເຂົ້າໄປໃນເມືອງກ່ອນ ຄລິບນີ້ ເຂົ້າໄປໃນເມືອງນອງກ່ອນ ໄປເບິ່ງເຄື່ອງສຽງວົງຜູ້ໄທລົງໃນຈຸດງານບຸນແຂ່ງເຮືອເມືອງນອງ. ດຽວໄປເບິ່ງທາງພຸ້ນກ່ອນ. ອັນນີ້ຖືວ່າຂັ້ນຕອນປະມານນີ້ກ່ອນພີ່ນ້ອງເນາະ. ດຽວຈະຂຶ້ນໄປໃນໝູ່ບ້ານກ່ອນ ໝູ່ບ້ານຢູ່ຝັ່ງພຸ້ນ ຄວາມຍາວ 200 ກວ່າແມັດ ປະມານ 270 ແມັດກວ່າໆ ພີ່ນ້ອງເນາະ. ຄົນທີ່ເຮັດທັງໝົດມີຢູ່ປະມານ 100 ກວ່າຄົນ ປະມານ 100 ກວ່າຄົນນີ້ທັງໝົດພີ່ນ້ອງເນາະ. ຄົນຊົນເຜົ່າທັງໝົດທີ່ຮ່ວມມືຮ່ວມໄມ້ພາກັນເຮັດໃນແບບນີ້ ສ້າງເສົາຂົວ ຂົວໄມ້ແບບນີ້. ນີ້ບັດຕອນແລ້ວລະເປັນແບບນີ້ເດ້. ບັດນີ້ໄປ ນີ້ ຍ່າງໄປເລື້ອຍໆ ບັດນີ້. ເອົ້າ ມື້ນີ້ຖ້າວ່າແລ້ວ ກໍຈະມີການຂຸດທາງແປງທາງ. ມື້ຕໍ່ໄປກໍຈະປະປົນກັນໄປນັ້ນແຫຼະ ວຽກເພິ່ນຍັງມີຫຼາຍເດ້ ຄົນໃນໝູ່ບ້ານນີ້ ແປງທາງຂັ້ນຕອນຕໍ່ໄປ ແລ້ວກໍຊິໄດ້ ມື້ອື່ນມື້ຮື ໜ້າຈະໄດ້ຂ້າມແບບເຕັມຮ້ອຍ ກໍຄືໄດ້ຂີ່ລົດໄດ້. ພີ່ນ້ອງເນາະ ອັນນີ້ມື້ແລງແລ້ວ. ອະນຸຍາດໄປເດີ ເດີ ໄປກ່ອນ ຖືວ່າຈະແລ້ວເລີຍໄດ໋. ນີ້ ແຕ່ລະກຸ່ມ ແຕ່ລະກຸ່ມມີຢູ່ 10 ກວ່າກຸ່ມນະ 12 ກຸ່ມພີ່ນ້ອງເນາະ. ກຸ່ມໜຶ່ງກໍ 10 ກວ່າຄົນ ແບ່ງກັນເຮັດອັນນີ້ນະ. ເອົາ ອະນຸຍາດໄປກ່ອນເດີອ້າຍເດີ. ແບ່ງກັນເປັນກຸ່ມ ເປັນກຸ່ມ ເປັນກຸ່ມ ພາກັນເຮັດ. ນີ້ ໂອ້ ສວຍງາມເລີຍບາດນີ້. ຝັ່ງນີ້ກໍເລີ່ມອັນນັ້ນແລ້ວເນາະ ອ້າຍເນາະ ໄປກ່ອນເດີ. ເລີ່ມອັນນັ້ນແລ້ວ ເລີ່ມແລ້ວຫຼາຍແລ້ວ. ນີ້ ຝັ່ງນີ້ນຳບາດນີ້. ໄປກ່ອນເດີອ້າຍເດີ ໄປກ່ອນເດີ. ອະນຸຍາດນຳ. ເອົາ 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 ສູ້ໆ ສູ້ໆ ສູ້ໆ. ໂອ້ຍ ສາລີກໍຊ່ອຍບໍ່ໄດ້ພີ່ນ້ອງ ມີແຕ່ຈັບກ້ອງແລ້ວບັນຍາຍນີ້ລະ. ນີ້ທີມງານນີ້ ກຸ່ມນີ້ອີກບາດນີ້. ເອົາ ອະນຸຍາດໄປກ່ອນເດີອ້າຍເດີ ສູ້ໆ ສູ້ໆ ບາດນີ້. ເອົາ ເອົາ ນ້ອງຊ່ອຍບໍ່ໄດ້ຄືກັນ. ໄປໆ ເຮົາເຂົ້າໄປໃນເມືອງກັນໄປ ເຂົ້າໄປໃນເມືອງກ່ອນ. ໝູ່ສາລີ ເອົາ ໄປກ່ອນເດີອ້າຍເດີ ໄປກ່ອນ. ລົມຜູ້ສາວພ້ອມເລີຍ. ເອົາ ເອົາ ນີ້ ໂອ້ ຈຸດກາງເລີຍ ຈຸດນີ້ເດ້ ຈຸດກາງເລີຍນີ້. ນີ້ບາດນີ້ ເອົາ ໄປກ່ອນເດີອ້າຍເດີ. ອະນຸຍາດໄປນຳມັດລວດ ເອົາ ເພິ່ນກຳລັງເຮັດວຽກພີ່ນ້ອງ. ເອົາ ເປັນກຳລັງໃຈໃຫ້ເພິ່ນ. ຂົວນີ້ເປັນປີສຸດທ້າຍ ຕາມທີ່ໄດ້ຄາດເດົາ ແລ້ວກະເຊື່ອວ່າເປັນປີສຸດທ້າຍ. ປີຕໍ່ໄປໜ້າຈະບໍ່ມີການສ້າງ ໂດຍສະເພາະທາງລຸ່ມນັ້ນກໍຈະມີຂົວທີ່ເພິ່ນກຳລັງສ້າງ ກໍຄືຂົວປູນ ຫຼື ຊີມັງຢ່າງດີ ຫ່າງຈາກຈຸດນີ້ປະມານ 300 ຫຼື 400 ແມັດ ປະມານນີ້ລະພີ່ນ້ອງເນາະ 400 ຫຼື ເກືອບ 500 ແມັດນະ ຈາກຈຸດນີ້ໄປຫາພຸ້ນ. ບ່ອນຄົວໃໝ່ຢູ່ລຸ່ມພຸ້ນລະ ແຕ່ວ່າກ້ອງອາດຈະບໍ່ເຫັນໃນພາບວິດີໂອຊັດເຈນ. ສ້າງແບບນີ້ນະ ຫຼາຍປີມາແລ້ວ 10 ກວ່າປີແລ້ວ ເພິ່ນວ່າເພິ່ນສ້າງແບບນີ້. ເມື່ອກ່ອນກໍສ້າງແບບນີ້ລະ ນີ້ ຕອກປຸກປັກ ປຸກປັກ ປຸກປັກ. ເອົາ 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 ຢາກໄປກ່ອນເດີອ້າຍເດີ ສູ້ໆ ບັດນີ້ ສູ້ໆ ເປັນກຳລັງໃຈ ແຕ່ວ່າສູ້ໆ ມີແຕ່ຄຳວ່າສູ້ໆ ຊ່ອຍກໍຊ່ອຍບໍ່ໄດ້. ພີ່ນ້ອງ ຊ່ອຍໄດ້ແຕ່ນີ້ລະ. ຝັ່ງນີ້ບັດນີ້ ເອົາ ໃກ້ເສັດແລ້ວ ເອົາໄປກ່ອນເດີອ້າຍເດີ ອະນຸຍາດໄປກ່ອນ. ມັດລວດມັດອັນນັ້ນແລ້ວເດີພີ່ນ້ອງນີ້ ເຊືອກເຫຼັກຕະປູນີ້ ຝັ່ງນີ້ ຝັ່ງໝູ່ບ້ານ ອັນນີ້ຝັ່ງນີ້ ຫຼາຍກຸ່ມພີ່ນ້ອງເນາະ ຫຼາຍກຸ່ມຫຼາຍຄົນທີ່ມາຮ່ວມມາເຮັດ ຫຼາຍຄູ່ຫຼາຍຄົນ. ເຂົາເລີ່ມແບກໄປປະກອບໃນຈຸດນັ້ນໆ ແລ້ວກໍຄືເຂດທີ່ມີການສ້າງ ເລີ່ມສານ ເລີ່ມສານແລ້ວບັດນີ້ ຫຼາຍຄົນກໍຈະແບກ ບາງຄົນກໍຂຶ້ນໄປກິນເຂົ້າ ບາງຄົນກໍເຮັດຕໍ່ເນື່ອງ ມັນຫຼາຍກຸ່ມເດ້ພີ່ນ້ອງ ແບ່ງກຸ່ມກັນເປັນໝູ່ເປັນຄູ່ເປັນພວກກັນ. ທາງບ້ານ ບ້ານຢູ່ຝັ່ງນີ້ເດ້ ຝັ່ງທາງຫຼັງນີ້ເປັນທາງມາແຕ່ເມືອງ ອັນນີ້ທາງມາແຕ່ບ້ານ ບ້ານແກ້ງອາລ່ອງຢູ່ຝັ່ງນີ້. ຝັ່ງນີ້ກໍສານຄືກັນ ອັນນີ້ເລີ່ມສານຄືກັນ ຂັ້ນຕອນທຳອິດນີ້ ຫາກະໃສ່ສອງແຜ່ນນີ້ເນາະ ອ້າຍເນາະ ສານແລ້ວກໍມັດເນາະ ຕົວນີ້ເນາະ. ມັດແລ້ວກໍກຳລັງສານແລ້ວນີ້. ໂອ້ ແບບນີ້ແຫຼະພີ່ນ້ອງ ເລື່ອງຂັ້ນຕອນທຳອິດ ແບບນີ້ ກໍຕອກປອກປອກປອກ. ປອກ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 ນີ້. ບໍ່ເຂົ້າໄດ້ ໃຫ້ມັນແໜ້ນ ໃຫ້ມັນແໜ້ນເນາະ. ໂດຍ ໂດຍ ບໍ່ແໜ້ນກໍບໍ່ໄດ້ເດ້. ບໍ່ເຮັດ ຕ້ອງເອົາໂຕແໜ້ນໂຕແຂງແຮງມາກ່ອນເນາະ. ໂອ້ ອັນຈຸດຍາກໆນະ ແລ້ວມາແລ້ວນະເນາະ ຢ່າງເຊັ່ນເສົາ ພວກຫີນນີ້ ລຽນແລ້ວເດີ ຫີນບໍ່ ຂ້າງໃນມີຫີນພ້ອມບໍ່ອ້າຍ? ມີຫີນພ້ອມເນາະ. ເອົາເບິ່ງນຳກັນພີ່ນ້ອງ ເພິ່ນປະກອບສານຂັ້ນຕອນທຳອິດ. ຊິລີຊ່ອຍກໍຊ່ອຍບໍ່ໄດ້ເດ້ ຕ້ອງມີຄົນຈັບກ້ອງຄົນໜຶ່ງ. ໄປບັດນີ້. ອຸປະກອນທີ່ເພິ່ນໃສ່ມັດໃສ່ອັນນັ້ນນະ ອັນນີ້ຄືເຊືອກລວດທີ່ເພິ່ນໃສ່ມັດ ແລ້ວກໍຕະປູທີ່ເພິ່ນໃສ່ຕອກ. ນີ້ ກໍໜ້າຈະເປັນສ່ວນນີ້ທີ່ວ່າໜ້າຈະເຫຼືອໜ້ອຍໜຶ່ງນະ ຕາມເບິ່ງ. ເລີ່ມປະກອບຄັນທີ່ສາມາດໄຕ່ໄດ້ແລ້ວ ເຄິ່ງໜຶ່ງເລີຍນະ ຕາມເບິ່ງນີ້. ປະກອບເທື່ອລະເລັກເທື່ອລະໜ້ອຍນະ ເພື່ອຊິເກີດຂຶ້ນ ບັດຍາມຂັ້ນຕອນທີ່ວ່າແລ້ວນະ ຄືວ່າ ໂອ້ ເຂົາເຮັດງ່າຍພີ່ນ້ອງ ກໍບໍ່ງ່າຍເດ້ ເນື່ອງຈາກວ່າຄົນຫຼາຍຄົນຫຼາຍຊີວິດມາຊ່ອຍ 100 ກວ່າຄົນ 100 ປາຍຄົນທີ່ມາເຮັດມາສ້າງສະພານ ຫຼືວ່າຂົວໃໝ່ໃນມື້ນີ້. ບາງຄົນກໍເອີ້ນວ່າຂົວໄມ້ໄລ່ ແຕ່ວ່າໄມ້ທີ່ຫຼາຍໆທີ່ສຸດກໍຄືປະປົນກັນໄປ ຢ່າງເຊັ່ນໄມ້ເສັ້ນແບບນີ້ ຫຼັກໆເລີຍກໍມີເສົາ ສິ່ງທີ່ຍາກທີ່ສຸດນີ້ກໍຄືເສົາ ການຄ້ຳເສົາໃຫ້ແລ້ວ ເພື່ອຊິສາມາດໄຕ່ ແລະ ຂຶ້ນມາເຮັດຂັ້ນຕອນຂັ້ນເທິງ ຫຼືວ່າຂັ້ນຕອນສຸດທ້າຍທ້າຍສຸດ ກໍຄືໃນເທິງແບບນີ້ລະນີ້. ຈຸດນີ້ກໍເລີ່ມການສ້າງ ຈຸດສອງເສັ້ນໃໝ່. ກ່ອນຊິຕໍ່ເປັນແຜ່ນໆ ຫຼາຍແຜ່ນ ປະມານ 2 ແມັດປາຍ ຄວາມກວ້າງ ຄວາມຍາວ 200 ກວ່າແມັດ 270 ກວ່າແມັດ 70 ປາຍແມັດ. ຕັດສາຍລວດ ໂອ້ ຕັດແບບພໍດີໜ້ອຍເນາະ ຕັດພໍດີສັ້ນພໍດີມັດເນາະ. ໂອ້ ຂັ້ນຕອນນີ້ຖືວ່າປີກາຍນີ້ກໍເຮັດແບບນີ້ເນາະ. ໂອ້ ມີຄວາມປະປົນກັນໄປເລັກນ້ອຍ ແຕ່ວ່າຫຼັກໆເລີຍກໍມີການເຮັດແບບນີ້ ເພິ່ນວ່າເກືອບທຸກປີ. ບັດຍາມແລ້ວນີ້ກໍຮອດເດືອນຝົນກໍເອົາອີກແຫຼະເນາະ ນຳກວາດເອົາໄປອີກເນາະ. ກວາດກໍສ້າງໃໝ່ອີກແຫຼະ ສ້າງໃໝ່ທຸກປີ ເພາະວ່ານ້ຳເຊນີ້ມັນລະດູຝົນ ນ້ຳຂຶ້ນມາແລ້ວກະເຮັດໃໝ່ອີກ. ມາເບິ່ງຂ້າງໃນພີ່ນ້ອງ ນີ້ຂ້າງໃນເປັນແບບນີ້ເລີຍ ເສົາຫຼາຍໆເສັ້ນ ເບິ່ງກ່ອນ. ບາງທ່ານກໍເຄີຍເຫັນແລ້ວ ບາງທ່ານກໍຍັງບໍ່ເຄີຍເຫັນ ທີ່ສາລີຖ່າຍລົງໄປເມື່ອຕົ້ນໆຄລິບນີ້. ນີ້ຂ້າງໃນເປັນແບບນີ້ ເປັນໄມ້ຄ້ຳໄປຄ້ຳມາ. ຈຸດທີ່ຍາກທີ່ສຸດກໍຄືເຂົາວ່າຄ້ຳເສົາຕົວນີ້ລະນີ້ ເສົາ ສ້າງເສົາມາກ່ອນຕະບິດນະ ຄ້ຳໆໆຂຶ້ນມາ ພວກໄມ້ເສັ້ນໃຫຍ່ໆແບບນີ້ ກ່ອນຊິເອົາໄປສ້າງ ຄັນສຸດເຖິງເຂດເທິງກໍຕ້ອງສ້າງຕົວນີ້ກ່ອນ ຫຼາຍຂັ້ນຕອນ. ສັງເກດນີ້ ພວກນີ້ ພວກໄມ້ໄລ່ນີ້ຄືຂັ້ນຕອນທີ່ຢູ່ເທິງ ແລະ ຂັ້ນຕອນສຸດທ້າຍເລີຍ. ອັນທີ່ຍາກ ໄມ້ເສັ້ນໃຫຍ່ ລຳໃຫຍ່ກໍຕ້ອງພວກນີ້ລະນີ້ ເອົາຄ້ຳ ເອົາຕະປູມາຕອກ ຕະປູມາຕອກ. ບາງຄົນກໍເອົາລໍ້ເອົານີ້ມາແຕ່ບ້ານ ເປັນໄມ້ໄລ່ຕົວນີ້ ແບກກັນອັນນີ້. ເອົາ ລະວັງເດີ ລະວັງລົ້ມເດີ ສູ້ໆເດີ. ໂອ້ ລົດເພິ່ນນີ້ກໍປີນແລ້ວນີ້ ລໍ້ເພິ່ນນີ້. ໄປ ໄປ ການສ້າງນີ້ບໍ່ແມ່ນງ່າຍໆ ພີ່ນ້ອງ ໃຊ້ແຮງໄມ້ແຮງມືຫຼາຍຜູ້ຫຼາຍຄົນ. ຈຸດນີ້ກໍຊາວບ້ານເພິ່ນນັ່ງເບິ່ງເດ້ ເປັນແຖວ ນ້ອງໆ ເອື້ອຍໆ ປ້າໆ ເພິ່ນນີ້ພາກັນເບິ່ງ ຂະນະທີ່ກຸ່ມໜຶ່ງກໍລົງມືເຮັດ ແລະ ກຸ່ມນີ້ກໍພາກັນເບິ່ງໃນຈຸດຕົ້ນຂ້າມສູງໆ ນີ້ ວິວງາມເດ້ ຈະແນມລົງໄປພຸ້ນກໍຈະເຫັນອັນສະຖານທີ່ທີ່ເຂົາສ້າງຫັ້ນລະນະ. ຫຼາຍໆຢ່າງສິ່ງທີ່ເກີດຂຶ້ນໃນຈຸດນັ້ນ ສາລີກໍເກັບພາບຫຼາຍຊັອດຫຼາຍມຸມມອງ ສຳລັບຈຸດສະພານທີ່ເຂົາເລີ່ມ ຖືວ່າ 50% 60% ແລ້ວພີ່ນ້ອງ. ນີ້ຄືຂັ້ນຕອນປູ ແລະ ສາມາດໄຕ່ໄດ້ຍ່າງໄດ້ ລົດໄປໄດ້ ຄືວ່າມໍເຕີໄຊກະອີກເລື່ອງໜຶ່ງ ກໍຄືເພິ່ນຕ້ອງຂຸດທາງອີກຕໍ່ໄປເດ້. ແຕ່ວ່າຂັ້ນຕອນໃນຈຸດສ້າງສະພານຂົວໃໝ່ນີ້ ຖືວ່າມື້ດຽວທີ່ເພິ່ນສ້າງກັນແບບນີ້ ຕາມທີ່ເພິ່ນເຄີຍສ້າງເມື່ອປີກ່ອນ. ມື້ນີ້ກໍຄືກັນ ເພິ່ນວ່າ ຫຼາຍຄົນບອກຢູ່ວ່າມື້ດຽວ. ເບິ່ງນຳກັນພີ່ນ້ອງ ລຸ້ນນຳກັນຄລິບນີ້ວ່າແມ່ນແທ້ຫຼືບໍ່. ສະພານທີ່ມີຄວາມຍາວ ຂົວທີ່ມີຄວາມຍາວ 200 ກວ່າເມັດ 270 ເມັດ ເກືອບ 80 ເມັດ ພາຍໃນມື້ດຽວ. ໂທ້ ປອກໆ ເອົາໄປກ່ອນເດີອ້າຍເດີ. ປອກໆ ປອກໆ ເລີ່ມແລ້ວແລ້ວ ອັນນີ້ກໍເລີ່ມແລ້ວແລ້ວນີ້. ໂທ້ ເອົາໄປກ່ອນເດີອ້າຍເດີ ໄປກ່ອນເດີ. ນີ້ ຝັ່ງນີ້ກໍເລີ່ມອັນນັ້ນແລ້ວນີ້. ໄປກ່ອນເດີອ້າຍເດີ ໄປກ່ອນ ໄປກ່ອນ ບາດນີ້ເປາະຕີ ເປາະຕີ. ນີ້ ບາດນີ້ຝັ່ງນີ້ ໂອ້ຍ ເປີດເພງ ບາດນີ້ ເອົາ ລອງລຳທຳເພງມ່ວນແລ້ວຝັ່ງນີ້. ໄປກ່ອນເດີ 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 ອະນຸຍາດໄປກ່ອນເດີ ອະນຸຍາດໄປກ່ອນເດີ. ສູ້ໆ ສູ້ໆ ໄປກ່ອນ ອະນຸຍາດໄປກ່ອນ. ນີ້ ໂອ້ ທາງນີ້ ທາງບ້ານ ທາງນີ້ ທາງນີ້ບ້ານນີ້. ມື້ຕໍ່ໄປລະເພິ່ນຊິແປງພວກນີ້ແລ້ວນີ້ ໃຫ້ທາງ ແລະ ສາມາດສັນຈອນໄດ້ນີ້ ໂດຍສະເພາະທາງນີ້ ເພິ່ນຈະຂຸດ ຫຼື ດຸດນີ້ ໜ້າຈະປະມານນັ້ນແຫຼະ. ເອົາລະຟອດ ເອົານຳມາດຸດນະ ເສັ້ນທາງຂົວໃໝ່ແກ້ງອາລອງ ເມືອງນອງ ແຂວງສະຫວັນນະເຂດ. ຈຸດນີ້ຫ່າງຈາກເມືອງນອງ ຈາກຈຸດນີ້ໄປຫາເມືອງນອງປະມານຢູ່ 5 ຫຼື 6 ກິໂລ ພີ່ນ້ອງເນາະ. ໝູ່ບ້ານເຂດຊົນເຜົ່າມັງກອງ ພາສາທີ່ຄ້າຍກັບພາສາສາລີ ເພາະວ່າສາລີເອງກໍເປັນຄົນມັງກອງພີ່ນ້ອງ. ນີ້ຄືເລື່ອງລາວທີ່ສາລີເກັບພາບໃນຈຸດນີ້ ທີ່ມີການສ້າງສະພານໃໝ່ ຫຼື ຂົວໃໝ່ ແບບດັ້ງເດີມຂອງຊາວບ້ານ ເກີດຂຶ້ນທຸກປີ. ແຕ່ວ່າປີທີ່ສາລີຖ່າຍນີ້ ໜ້າຈະເປັນປີສຸດທ້າຍທີ່ມີການສ້າງການເຮັດແບບນີ້. ປີຕໍ່ໄປອາດຈະບໍ່ໄດ້ມີການສ້າງ ເນື່ອງຈາກວ່າມີສະພານໃໝ່ດັ້ງເດີມຄັກຊັດເຈນ ກໍຄືຂົວປູນ. ຕໍ່ໄປອາດຈະມີແບບນັ້ນພີ່ນ້ອງ. ໄວ້ເຈີກັນໃໝ່ບາດນີ້ ຄລິບນີ້ເອົາປະມານນີ້ກ່ອນ. ຖ້າມື້ແລ້ວ ມື້ອື່ນ ມື້ຮື ມື້ໜ້າ ຖ້າວ່າມີໂອກາດດີມາຊົມມາທ່ຽວອີກເທື່ອໜຶ່ງພີ່ນ້ອງເນາະ. ຄລິບນີ້ສາລີຊິໄປຊົມເຄື່ອງສຽງໃນເມືອງກ່ອນ ໃນເມືອງນອງກ່ອນ ເພາະວ່າມີບຸນແຂ່ງເຮືອເດ້ພີ່ນ້ອງ. ໃນຕົ້ນຄລິບສາລີຖ່າຍລົງໄປນີ້ ຫຼາຍຄລິບໃນໝູ່ບ້ານນີ້ນະ ເລື່ອງລາວທັງໝົດພີ່ນ້ອງ. ເອົາ ໄປຊົມອີກໃນເມືອງບາດນີ້. ຕອນນີ້ສາລີມາຮອດທ່າເຮືອ ສາລີກັບຈາກບ້ານແກ້ງອາລອງ ບ້ານທີ່ມີການສ້າງສະພານໃໝ່ຂົວໃໝ່ໃນຊ່ວງທ້າຍຄລິບພີ່ນ້ອງ. ອັນນີ້ ດຽວໆ ປິດກ້ອງໄປແລ້ວ. ຕອນນີ້ ໂອ້ 10,000 ກີບ ໄປກັບຊາວ ບໍ່ ປະມານນີ້ຫັ້ນແຫຼະ. ນີ້ ບາດນີ້ 10,000 ກີບ ຈັກໃຫຍ່ເດ້. ໂອ້ ໄປໆ ບາດນີ້ຂ້າມໄປຝັ່ງພຸ້ນ ກໍຄືຕອນກັບເດ້ພີ່ນ້ອງ. ອັນນີ້ຕອນມາ ສາລີກໍມາທາງນີ້ແຫຼະ ແຕ່ວ່າໃນຄລິບໜຶ່ງອີກ. ຂົວໃໝ່ທີ່ມີການສ້າງກໍຢູ່ພຸ້ນແຫຼະພີ່ນ້ອງ ຫ່າງຈາກຈຸດນີ້ປະມານຢູ່ 400 ແມັດນີ້ລະ ຈາກຈຸດທີ່ມີເຮືອແກ່ນີ້ຕອນນີ້. ຕໍ່ໄປກໍບໍ່ໄດ້ໃຊ້ແລ້ວລະ ເຮືອແກ່ແບບນີ້ພີ່ນ້ອງ ຈະຂ້າມສັນຈອນໂດຍເຄື່ອງສະພານແບບນັ້ນລະ. ເຄື່ອງເຮືອເຄື່ອງຈັກແບບນີ້ບໍ່ໄດ້ໃຊ້ແລ້ວລະພີ່ນ້ອງ. ໜ້າຈະເປັນມື້ສຸດທ້າຍມື້ນີ້ແຫຼະພີ່ນ້ອງເນາະ ສຳລັບເຮືອລຳທີ່ສາລີຂີ່ນີ້ບໍ່ໄດ້ໃຊ້ງານແລ້ວ. ໜ້າຈະເປັນມື້ສຸດທ້າຍ. ຖ້າຂຶ້ນໄປພຸ້ນຈະເມືອງນອງນະ ຈາກຈຸດນີ້ໄປຫາເມືອງນອງກໍປະມານຢູ່ ບໍ່ຫຼາຍ ປະມານຢູ່ 5 ຫຼັກພີ່ນ້ອງ. ດຽວໄປເກັບພາບຢູ່ພຸ້ນນະ ຖ້າຖ່າຍທຳໄດ້ ມີວົງເຄື່ອງສຽງລົງພີ່ນ້ອງ. ຄລິບນີ້ຮອດຝັ່ງນີ້ແລ້ວ ຮອດຝັ່ງນີ້ແລ້ວ. ເອົາ ທຸກຄົນ ບາດນີ້ສາລີຂ້າມມາຮອດຝັ່ງນີ້ແລ້ວ ກໍຄືໝູ່ບ້ານແກ້ງອາລອງຢູ່ຝັ່ງພຸ້ນ. ມີການສ້າງຂົວເຮັດຂົວກໍຢູ່ໃນຄລິບນີ້ແຫຼະພີ່ນ້ອງເນາະ ຕົ້ນຄລິບ ແລະ ກາງຄລິບ. ມື້ນີ້ຄລິບນີ້ເອົາປະມານນີ້ພີ່ນ້ອງ. ນີ້ຄືຊ່ວງທ້າຍຄລິບ ອອກຈາກໝູ່ບ້ານແກ້ງອາລອງແລ້ວ ບາດນີ້ກຳລັງຈະມຸ່ງໜ້າເຂົ້າສູ່ເມືອງ ແລ້ວກໍຫາວິທີກັບ ອອກຈາກເຂດເມືອງນອງແລ້ວບາດນີ້ເດ້. ດຽວເຂົ້າໄປໃນງານບຸນຊ່ວງເຮືອກ່ອນ ວ່າມີກິດຈະກຳຖ່າຍບໍ່ພີ່ນ້ອງ. ດຽວໄປລຸ້ນຢູ່ພຸ້ນອີກຄລິບໜຶ່ງພີ່ນ້ອງເນາະ. ບາດນີ້ເອົາ ຂອບຄຸນຫຼາຍໆ ຄລິບສ້າງສະພານຂົວໃໝ່. ຖ້າມີໂອກາດດີມື້ໜ້າຊິໄປ ແລ້ວກໍເອົາລົດຂ້າມໄປ ວ່າເປັນແບບໃດພີ່ນ້ອງ. ຂັ້ນຕອນສ້າງທຳອິດໄດ້ເຫັນແລ້ວພີ່ນ້ອງ ປະມານນັ້ນແຫຼະ. ເພາະວ່າຖ້າໝົດມື້ກະບໍ່ໄດ້ພີ່ນ້ອງ ເນື່ອງຈາກວ່າການຖ່າຍມັນກະເມື່ອຍ ຖ້າວ່າຖ່າຍຈຸດເກົ່າໆ ພີ່ນ້ອງເນາະ. ເອົາ ປະມານນີ້ກ່ອນ ບາດນີ້ເຈີກັນໃໝ່ໂອກາດໜ້າ.